ພີ່ນ້ອງເອີຍເນາະ. ເອົາ ເປີດພາບມາກໍໄດ້ຢູ່ບ້ານຢູ່ເຮືອນຄືເກົ່າ ພີ່ນ້ອງເອີຍ. ມື້ນີ້ກະບໍ່ໄດ້ອອກໄປໃສ ພີ່ນ້ອງເອີຍເນາະ ເພາະວ່າມື້ວັນ ແຈ້ງ FC ເລີຍ ພີ່ນ້ອງເອີຍເນາະ ມື້ວັນທິດ ບ່າວນົງກະຊິຜູກຄໍຕໍ່ແຂນ ພີ່ນ້ອງເອີຍເນາະ ທາງນ້ອງເອວາເພິ່ນ ພີ່ນ້ອງເອີຍເນາະ ວັນອາທິດ ເພາະວ່າບ່າວຕຽງເພິ່ນມາກະຍັງບໍ່ທັນຮູ້ ພີ່ນ້ອງເອີຍເນາະ ຈັກມື້ໃດ ແຕ່ວ່າເພິ່ນກະຜູກແຂນຍ້ອນຫຼັງເອົາ ພີ່ນ້ອງເອີຍເນາະ ເພາະວ່າເຮັດບໍ່ແມ່ນຊິເຮັດໃຫຍ່ນະ ເຮັດນ້ອຍໆ ມີແຕ່ພີ່ນ້ອງ ນີ້ຄືວ່າມີແຕ່ອ້າຍນ້ອງຊື່ໆ ສອງສາມຄົນເນາະ ເອີ້ນວ່າຜູກຕໍ່ແຂນແບບງ່າຍໆ ບໍ່ໄດ້ເຮັດຫຍັງມາກມາຍ ບໍ່ໄດ້ຂ້າສັດ ບໍ່ໄດ້ຫຍັງ ມີແຕ່ຊື້ຊີ້ນໝູມາເຮັດກ້ອຍເຮັດຫຍັງກິນເລັກໆນ້ອຍໆຊື່ໆ ພີ່ນ້ອງເນາະ ແລ້ວກໍບອກບ່າວໂກ ບ່າວຕູນີ້ຫຍັງນີ້ແຫຼະເນາະ ແຕ່ບໍ່ໄດ້ບອກນາງ ນ້ອງກະເລາະກະເລີຍຍັງຊິບໍ່ໄດ້ບອກ ຂະຫຍັນ ພີ່ນ້ອງເນາະ ເພາະວ່າມັນບໍ່ມີຫຍັງຫັ້ນນະເນາະ ບໍ່ມີເງິນນີ້ແຫຼະ ພີ່ນ້ອງ. ເອົ້າ ກ່ອນເມືອກໍກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ ຝັ່ງລາວຝັ່ງໄທ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ມີຫຍັງ? ນັອດບໍ່ຄົບບໍ່? ບໍ່ ປ່ຽນເສື້ອໃໝ່ ເສື້ອໃໝ່ ແຕ່ເພິ່ນກໍເອົາມາ ເປັນສັງ? ເສື້ອລົດ ເສື້ອລົດບໍ່ໝົດ ເສື້ອລົດບໍ່ໝົດ. ໂຕນີ້ມັນກໍອ້າເນາະ ມັນບໍ່ເຈັບ ບໍ່ເຈັບ ບໍ່ເຈັບດອກ ໂຕໃໝ່ເດ້ ສ່ຳນີ້ແຫຼະ. ໂຕນີ້ກໍຢ່າແລ້ວ ໂຕນີ້ກໍໄດ້ແລ້ວ. ເອັນເນີເດີປ່ຽນແນ່ ກໍເອັນເນີເຮີນອີແປ ກໍເອັນເນີເດນປ່ຽນ ໝົດນຳດັບເຍີຕວດ ແພງເດ້ໂຕນີ້ ໄດ້ແລ້ວ ລຸຍກໍກິນກໍເຈັນ ລົດຍຸກ 2 ລ້ານປາຍ 2 ລ້ານປາຍ ພີ່ນ້ອງເອີຍ ແປງໃສ່ເສື້ອໃໝ່. ລູກຫວານລູກວໍກັນລຸຍ ໝົກໄປອັນ ແວ່ນກະຕາ ໄປ ໄປຕິ ເຂົ້າໃນ ພີ່ນ້ອງເອີຍເນາະ. ເອີຍ ໜາວບາດນີ້ ຄືນນີ້ 13 ອົງສາ ພີ່ນ້ອງເອີຍເນາະ. ພຸ້ນ ນ້ອງອີວານອນ ເຕີ ມານອນຄັກນອນແນ່ ບໍ່ໜາວບໍ່? ບໍ່ທັນອາບນ້ຳຊະເດ້ ພີ່ນ້ອງເອີຍເນາະ. ບ່າວນົງແປງລົດ ບໍ່ມີຄົນອາບນ້ຳໃຫ້ບາດນີ້ ບ່າວນົງເອງແຫຼະຊິອາບນ້ຳ. ອ້າວ ພີ່ນ້ອງເອີຍ ເຮັດຫຍັງພະນີ້? ໂດຍ ສະບາຍດີເດີ. ວ້າໂຕ ບ່າວສາວເພິ່ນມາຫຼິ້ນ ພີ່ນ້ອງເອີຍ ຊື້ມາ ຊື້ໝາກໄມ້ ພີ່ນ້ອງເອີຍເນາະ ມາຝາກ ກໍເລີຍໃຫ້ເພິ່ນກິນເລີຍຊະ ບໍ່ມີຫຍັງ ບໍ່ມີຫຍັງຊິຕ້ອນຮັບເພິ່ນ. ຂອງໃຜນີ້? ໃສ ຊິກິນບໍ່? ຢາກກິນເອົາແລ້ວ ຕັກກິນເອົາ. ຂອງຜູ້ໃດລະ? ຂອງເອື້ອຍບໍ່? ເອີ ກິນໂລດ ເປັນຫຍັງ? ກິນ ຮະ? ບໍ່ໄດ້ຕິ ຊິເປັນຫຍັງ? ແຕ່ວ່ານ້ອງລັກກິນແລ້ວຕອນ ໂອ້ຍ ຊິເປັນຫຍັງ ຢາກກໍກິນ ເປັນກັນເອງ ພີ່ນ້ອງເອີຍ. ບ່າວຕູນສູ້ເອງດອກ ຢາກຫຍັງກິນໂລດ ງ່າຍໆ ພີ່ນ້ອງເນາະ. ເຮືອນບ່າວນົງ ໝາກອີ່ຫຍັງຕົວະ? ບໍ່ຮູ້ ເຈົ້າຊິໄປຜ່າບໍ່ໄດ້ເດ້ ໝາກຕົວນີ້ບໍ່ຜ່າເດ້ ໝາກນີ້ ແກະກິນໂລດ. ໝາກອີ່ຫຍັງເລີຍເນາະ? ໝາກຢາພາລາ ພາລາ ໝາກຢາພາລາ ໝາກພາລາເດ້ ເຮົາເອີ້ນໝາກພາລາເດ້. ແຕ່ວ່າໝາກ ຄັນວ່າທາງໄທເອີ້ນອີ່ຫຍັງເນາະ ໝາກ ລືມນະ ໝາກທັບທິມ ທັບທິມ ຈັກບໍ່? ທັບທິມ ໝາກທັບທິມ. ເອົາກິນຫຍັງນີ້ ກິນໄດ້ບໍ່ ຫຼືກິນແບບ ໄດ້ເດ້ ເປັນບໍ່? ຫວານເດ້ ຜ່າຕິ ຜ່າເອົາ ຜ່ານະ ວາງມືເດ້ເວີຍ. ໝາກຫຍັງເຈົ້າເອີ້ນ? ບ້ານນ້ອງເອີ້ນໝາກກະວາດ ໝາກກະວາດ ໝາກກະວາດ. ຕອນນ້ອງຢູ່ບ້ານທາງເກົ່າ ນ້ອງຊິກິນໝາກ ໝາກກະວາດ. ໂດຍ ພາສາບໍ່? ພາສາບ້ານນ້ອງ ໝາກກະວາດ ໝາກພາລາເຮົາເອີ້ນ. ພາສາລາວເອີ້ນໝາກພາລາ ພີ່ນ້ອງເອີຍ. ໝາກພາລາໂຕເຮົາໃບເອົາໄປຕົ້ມກິນ ໄດ້ຍິນບໍ່? ໃບມັນເອົາໄປຕົ້ມກິນ ແຕ່ໂຕນີ້ເປັນໝາກພາລາໂຕໃຫຍ່ເດ້. ເປັນຈັ່ງໃດ? ຫຍ້ຳມັນເລີຍ. ຫຍ້ຳເລີຍບໍ່? ກິນແບບຫຍ້ຳເລີຍ ແລ້ວມັນແມ່ນວ່າອົມໆ ແລ້ວກໍຖິ້ມໃນ. ຈືດ. ຮະ? ມັນຈືດ. ຈືດຫວານໆ ນັ້ນແຫຼະ. ຈືດຫວານ. ກິນລີ້ນນີ້ມ່ວນເນາະ. ຫຶ? ກິນລີ້ນ ແບບວ່າກິນລີ້ນນີ້ ແບບກິນມັນກະ ມັນນັ້ນເດ້ ມັນຄືວ່າມີປະໂຫຍດ ບຳລຸງຫົວໃຈ. ແກະແບບນີ້ເລີຍ ແກະ. ນັ້ນແຫຼະ. ໄປ ຢູ່ໃນ ໄປ ຊິພາຍບໍ່? ນີ້ແຫຼະເຮືອນນັ້ນນີ້ ເຫັນບໍ່? ມັນ ເພາະດິນອ້າຍມັນໜ້ອຍເດ້ ແນວນີ້ເປັນ ມັນບໍ່ໄດ້ໃຫຍ່. ມັກແບບນີ້ ຮະ ເພາະມັນນີ້ມັນຫຼຸບ. ຖ້າວ່າເຮົາມີເງິນ ເຮົາຢາກເຮັດຫ້ອງນ້ຳກໍໄດ້ ແຕ່ເຮົາປິ່ນຫົວນອນເບິ່ງພຸ້ນ ເຈົ້າ ເຮົາເຮັດຫ້ອງນ້ຳໄດ້ ຖ້າມີເງິນ. ອັນນີ້ອ້າຍໄວ້ນັ້ນ ໄວ້ເຂົ້າ ເຂົ້າອ້າຍເອງຫັ້ນແຫຼະ 20 ສອບໄດ້ ແຕ່ຍັງບໍ່ທັນເອົາມາໄວ້ນີ້ ໄດ້ບໍ່? ໄດ້. ເພາະວ່າຍັງນັ້ນເດ້ ຍັງຄືວ່າຢູ່ໄພເດ້ ບໍ່ມີບ່ອນໄວ້ ເລີຍປະຢູ່ເຮືອນພຸ້ນ ເຂົ້າອ້າຍ ເຮືອນແມ່ພຸ້ນ ເຮືອນນ້ອງ. ກິນໄປເວີຍ. ມາເດີ ເອື້ອຍກິນໄວ້ ໃຫ້ ກິນແມ່ນ ໝາກທັບທິມ ບໍ່ເປັນຫຍັງດອກ ໝາກອັນນີ້. ພໍກິນແບບແນວມັນບໍ່ໄດ້ ມັນກິນແບບ ກິນໝາກໄມ້ໄດ້ເນາະ. ໄດ້ ໝາກໄມ້ໝາກຕອງ ເພາະວ່າຍັງກິນນ້ຳຮ້ອນເດ້ ປະມານເດືອນໜຶ່ງກິນນ້ຳຮ້ອນ. ແຕ່ວ່າດຽວນີ້ເຮົາກິນນ້ຳຮ້ອນມັນບໍ່ຄືແຕ່ກີ້ເດ້. ແຕ່ກີ້ນີ້ກິນນ້ຳຮ້ອນ ຮ້ອນນີ້ໃດ ຢາກບອກ ຄັນວ່າອາບນ້ຳຮ້ອນກໍອາບນ້ຳຮ້ອນຂະໜາດໃດ ເຈົ້າວ່າ ຖອກຈວກຈວກຈົນອາຍທວນໆ ແນວນັ້ນບໍ່? ແຖວບ້ານນ້ອງແນວໃດ? ໂດຍ. ແນວນັ້ນບໍ່? ອາບນ້ຳຮ້ອນນັ້ນແຫຼະ. ແຖວບ້ານນ້ອງນີ້ ຖ້າຜູ້ໃດໄດ້ຄອດແລ້ວກະຈະຢູ່ໄຟ ຈະຢູ່ໃນຕຽງປະມານເດືອນໜຶ່ງ. ປະມານເດືອນໜຶ່ງ. ໂດຍ. ຢູ່ໄດ້ ເນີ້ຍ ບ້ານເຂົາໄດ້ ເບິ່ງຕິເຂົາເຮັດວຽກ ໄດ້ ກິນນ້ຳຮ້ອນ ແລ້ວກະກິນອີ່ຫຍັງ ມີແຕ່ວ່າກິນແນວຮ້ອນໝົດ. ນີ້ແຫຼະ ໝາກໄມ້ໝາກຕອກເຢັນນີ້ກິນໄດ້ບໍ່? ໂດຍ. ບໍ່ໄດ້ ນ້ຳກະນ້ຳຮ້ອນ. ປະມານເດືອນໜຶ່ງ. ໂດຍ. ອໍ ຕ້ອງແຮງດົນ. ເອື້ອຍເຈົ້ານີ້ສາມມື້ເນາະ. ຢູ່ໄຟແຕ່ສາມມື້. ໂອ້ ຢູ່ບ້ານເຮົານີ້ ສັກຢາແມ່ນບໍ່? ບໍ່ ບໍ່ໄດ້ສັກຢາ ໄດ້ສັກຢາແຕ່ຢູ່ໂຮງໝໍຕອນຄອດຊື່ເນາະ ເຂົາສັກ ແຕ່ວ່າບໍ່ໄດ້ແບບ ບໍ່ໄດ້ໄປສັກອີກ ຈັ່ງບໍ່? ແຖວບ້ານນ້ອງ ຖ້າສົມມຸດວ່າຢູ່ໄຟ ແຕ່ວ່າບໍ່ໄດ້ຢູ່ໄຟຄົບຮອບເດືອນໜຶ່ງ ມັນຈະເສຍຮ່າງກາຍ. ສະເພາະເຂົາເຮັດວຽກໜັກໄດ້ນະ ຜູ້ຍິງທາງແບບຊົນເຜົ່າ ຜິດກຳ ຜິດກຳ. ໂດຍ. ຄັນບໍ່ເຮັດຈັ່ງຊັ້ນຜິດກຳ ທໍລະມານເດ້ເນາະ ວ່ານັ້ນ. ຊົນເຜົ່າ ທາງຊົນເຜົ່ານ້ອງບອງທໍລະມານດີເດ້ ສູ້ ອັນນັ້ນບໍ່ແມ່ນ ອັນນັ້ນບໍ່ແມ່ນຄວາມເຊື່ອຖື ອັນນັ້ນບໍ່ແມ່ນ. ຮະ? ອັນນັ້ນບໍ່ແມ່ນຄວາມເຊື່ອຖື ບໍ່ແມ່ນ. ເປັນຈັ່ງໃດ? ແບບ ຊິວ່າຈັ່ງໃດ ແບບ ມັນຂຶ້ນກັບວ່າຜູ້ທີ່ຢູ່ໄຟນະ ຮູ້ສຶກວ່າມັນໂອເຄແລ້ວສ່ຳນັ້ນ ກໍຈຶ່ງລົງ. ຄັນຍັງບໍ່ໂອເຄ ຍັງຢູ່. ແມ່ນ ແບບຜູ້ທີ່ ຕົວຢ່າງວ່າເອື້ອຍນ້ອຍເນາະ ເອື້ອຍນ້ອຍຮູ້ສຶກເອງວ່າ ເອີ ໂອເຄແລ້ວ ຄັນໂອເຄກໍລົງ ຄັນຍັງບໍ່ໂອເຄກໍຍັງຢູ່ໄຟຄືເກົ່າ ອັນນັ້ນນະ. ຈົນແບບໝັ້ນໃຈແລ້ວວ່າມັນ ຮ່າງກາຍມັນດີແລ້ວ ຈົນໄດ້ລົງ. ກໍດີຄືກັນ. ແຕ່ວ່າຕອນເດືອນໜຶ່ງນີ້ມີແຕ່ຜົວເຮັດວຽກແມ່ນບໍ່? ໂດຍ. ເມຍນີ້ມີແຕ່ຮັກສາໂຕເນາະ. ແມ່ນ ເມຍຮັກສາໂຕ. ກໍດີກັນແນ່ ແຕ່ວ່າໃນເດືອນໜຶ່ງ ສົມມຸດຍາມດຳນານີ້ກໍເຈີ ຢູ່ເອງ ຢູ່ເອງແມ່ນບໍ່? ຢູ່ຜູ້ດຽວຢູ່ຫັ້ນບໍ່? ແນວນັ້ນບໍ່ ຫຼືມີຄົນຢູ່ນຳ? ມີຄົນຢູ່ນຳ. ອໍ ຍາດຕິພີ່ນ້ອງນີ້ແຫຼະມາຢູ່. ເປັນເດືອນພຸ້ນບໍ່? ບໍ່ ປະມານ ຕອນແລກ ໆ ອໍ ຈັກມື້? ສາມຄືນ. ສາມຄືນ. ແຕ່ວ່າຍາດຕິພີ່ນ້ອງຈະ ປ່ຽນກັນ ສ່ຳໃດກໍໄດ້. ອໍ ແບບວ່າມາເບິ່ງ. ແຕ່ວ່າຍາມເຮົາກິນ ກິນເປັນເດືອນແມ່ນບໍ່? ໂດຍ. ແຕ່ບໍ່ໄດ້ໄປເຮັດວຽກແລ້ວເນາະ ເດືອນໜຶ່ງ. ໂດຍ. ແຕ່ວ່າທາງຜົວນີ້ສູງສຸດເນາະ ທິດໜຶ່ງແມ່ນບໍ່? 7 ວັນ. ແມ່ສາວ ຄືຈະເຈັດຄືນ. ແມ່ຫົວສາວ ສົມມຸດໄດ້ລູກທາງຜູ້ທຳອິດຈະບໍ່ ເຈັດຄືນນອນ ສ່ຳນັ້ນແຫຼະ. ເປັນຄືວ່າແມ່ເກົ່ານີ້ສາມຄືນ ພໍ ສ່ຳນີ້ກະໄດ້ແລ້ວ ອາດຈະຄຸມໄດ້ເດ້ ກິນນ້ຳໄດ້ ແຕ່ກິນກໍບໍ່ໄດ້ຮ້ອນດອກ. ກິນໄດ້ ກິນສ່ຳໃດຊື່. ຄັນວ່າແຕ່ກີ້ນີ້ບໍ່ເວົ້າເດ້ ຮ້ອນນີ້ເດ້ ຈົນ ແຕ່ກີ້ເຂົາບັງຄັບ ດຽວນີ້ຕາມໃຈ. ອາບນ້ຳນີ້ຄືແມ່ອ້າຍຈະບໍ່? ປ້າເດ້ເປັນຜູ້ອາບເດ້. ຈັກບໍ່? ຜົວນີ້ເຂົາບໍ່ໃຫ້ຈັບເດ້ ເພາະຜົວນີ້ອີ່ຕົນ ເຂົ້າໃຈບໍ່? ຊິອາບນ້ຳໃຫ້ບໍ່ຮ້ອນ ເຂົ້າໃຈບໍ່? ພວກອີ່ຕົນເມຍເດ້ ເຂົາຊິເອົາ ໜຶ່ງ ແມ່ຍ່າບໍ່ ສອງ ເປັນໄພ້ເປັນຫຍັງ ເຂົ້າໃຈບໍ່? ແນວນັ້ນ ແມ່ຍ່າເອີ້ນວ່າທາງເອື້ອຍພໍ່ບໍ່ ເອື້ອຍນັ້ນບໍ່ ແນວນັ້ນ ເອື້ອຍຂອງພໍ່ ຄືປ້າຂອງອ້າຍນັ້ນນະ ເຈົ້າບໍ່? ເຂົານັ້ນໄດ້ມາເຮັດຈັ່ງໄດ້. ບັດຜູ້ນີ້ກໍຢ້ານວ່າຊັ້ນນະ ເຈົ້າບໍ່? ຢ້ານເດ້ ຮ້ອນກໍອົດ. ຄັນເອົາຜູ້ໃດບໍ່ຢ້ານນີ້ ຮ້າຍເດ້ ມັນຮ້ອນແມ່ນບໍ່? ຍ່າງໜີແຫຼະ. ຄືເອົາຜົວນີ້ ສົມມຸດເອົາຜົວໄປອາບໃຫ້ນີ້ ຮ້ອນຫຼາຍກະ ໂອ້ຍ ມັນຮ້ອນເລີຍ ວ່າຢ້ານຜົວໂຕນເຮືອນ ສະໄໝແຕ່ກີ້ນະເອີຍ. ຄືແມ່ນີ້ຮ້ອງອ້ອຍໆ ບ່າວນົງເຫັນແລ້ວກະ ໂອ້ ຈົນຢາກໄຫ້ນຳແມ່ ອີ່ຕົນ ກໍເລີຍວ່າ ໂອ້ຍ ບັດໄດ້ລູກໄດ້ຫຍັງ ແຄ່ແນ່ສະໄໝນີ້ ຄືວ່າມັນພັດທະນາເລື່ອງເນາະ ໄດ້ລູກກະມັນບໍ່ປານນັ້ນນະ. ເຖິງເຮົາເຮັດວຽກຢູ່ກະມັນບໍ່ໜັກປານນັ້ນເດ້. ແຕ່ກີ້ໜັກໃດ໋ ຜູ້ຍິງເຮັດວຽກໜັກກວ່າຜູ້ຊາຍ ເຈົ້າບໍ່? ໜຶ້ງເຂົ້າເປົ່າໄຟ ຊັກເຄື່ອງຊັກຂອງ ຫາຢູ່ຫາກິນ ອຸ້ມລູກອີກ ໂອ້ຍ ໜັກ. ແມ່ນຢູ່ ຜູ້ຊາຍໜັກ ແຕ່ໜັກ ແຕ່ວ່າໜັກຄົນລະແບບເດ້. ຜູ້ຊາຍໜັກແບບໄປຫາເງິນ ໜຶ່ງແມ່ນບໍ່? ສອງ ຕັດໄມ້ ແບກຟືນ ແບກໄມ້ນະ ເຈົ້າບໍ່? ແບກໄມ້ເຮັດເຮືອນເຮັດຊານ ໄປຮັບຈ້າງຮັບບາຍແນວນັ້ນ ຜູ້ຊາຍແຕ່ກີ້. ແຕ່ຜູ້ຍິງນີ້ຫຼາຍເດ້ແຕ່ກີ້ ເພາະອ້າຍເປັນລູກກົກເດ້ ຊິຮູ້ໝົດ ຊິເຫັນໝົດເດ້ ເຈົ້າບໍ່? ແມ່ຄວາມທຸກ ຄັນຄືກິນນ້ຳຊ່ຳນີ້ນີ້ບໍ່ໄດ້ ເຈົ້າບໍ່? ສາມມື້ ຄືນ້ອງບອງເວົ້າຫັ້ນແຫຼະ ເປັນເດືອນຈັ່ງວ່າເຮັດວຽກໄດ້ ເຂົ້າໃຈບໍ່? ຄັນຊ່ຳນີ້ເຮັດວຽກບໍ່ໄດ້ ເປັນລົມໂລດໄປເຮັດວຽກ. ເຮັດວຽກຄືແຕ່ກີ້ເຮັດນີ້ບໍ່? ໂດຍ. ບໍ່ຈັກຊັກເຄື່ອງ ເອົາ ເບິ່ງລູກ ສົມມຸດລູກສອນນີ້ປະມານໝົດຄືນສອດແຈ້ງ ເອີ້ນວ່າຫ້າຫົກມື້ຍັງບໍ່ໄດ້ນອນກໍມີ. ຄັນລູກສອນເດ້ ຕື່ນມາຕອນແລງຕອນເຊົ້າ ເອີ້ນວ່າໄປວຽກເສຍຫຍ້າ ເຈະມັດທາງຫຼັງນີ້ແຫຼະ ຄືແມ່ນ້ອງບອງມັດຫຼານແລ້ວເດ້ ຕ້ອງເອົາໄປຖ່າຍ ແບບນັ້ນແຫຼະ ເຫັນບໍ່? ມັດທາງນີ້ແຫຼະປຶບ ຈັກນອນບໍ່ນອນບໍ່ຮູ້ນະ ທາງຫຼັງມັດເລີຍ ເຮັດວຽກເລີຍ ເສຍຫຍ້າເລີຍ ເຫັນບໍ່? ນັ້ນນະ ອີ່ຕົນເນາະ ຄົນແຕ່ກີ້. ແຕ່ດຽວນີ້ມັນກະແຄ່ນີ້ພີ່ນ້ອງເອີຍ. ຢາກລອງອຸ້ມບໍ່? ລອງບໍ່? ເອົາໄໝ? ລອງແມ ເອົາໃຫ້ນ້ອງເອົາລົງອຸ້ມເບິ່ງ. ເພິ່ນມາແລ້ວກໍເອົາເບິ່ງ ມາຈັດເພິ່ນມາ ຢ້ານເພິ່ນຖາມ ນ້ອງບອງວ່າຢາກອຸ້ມ. ທີ່ຈິງ ຢ້ານເພິ່ນຖາມ ທີ່ຈິງນີ້ເພິ່ນມານີ້ ເພິ່ນວ່າເພິ່ນຢາກອຸ້ມຫຼານນີ້ແຫຼະ ວ່າຢາກລອງ ເພິ່ນວ່າ ຢາກລອງ ຢາກຮຽນ ແມ່ນ ຢາກຮຽນ ຢາກຮຽນ ຢາກແອບ ຢາກແອບອຸ້ມ. ແອບໂລດ. ເອົາ ແອບເຂົ້າມາ ແອບໃຫ້ມັນ ຈັກໜ້ອຍກະ ໂອ້ຍ ລູກເອງບໍ່ຍາກດອກ ງ່າຍໆ. ໃຈເຕັ້ນນະ ຫົວໃຈເຕັ້ນ ບໍ່ວ່າປານນັ້ນ ບໍ່ ເຕັ້ນອີ່ຫຼີບໍ່? ຫົວໃຈເຕັ້ນ ບໍ່ຊໍດອກ ມັນຢາກນອນ. ນ້ອງເອວາເພິ່ນ ພີ່ນ້ອງເອີຍ ໃຫ້ນ້ອງບອງລອງອຸ້ມເບິ່ງ. ແຕ່ເອົາມືຜູກແຂນມາ ໄດ້ຍິນບໍ່? ນ້ອງບອງ ນ້ອງຕູນ ໂດຍ ວັນທິດນັ້ນແຫຼະ. ເປັນຈັ່ງໃດ? ໜັກບໍ່? ພໍດີ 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 ພໍດີມ່ວນສ່ຳນັ້ນ. ນີ້ ບ່າວຕູນເຄີຍອຸ້ມແລ້ວເນາະ ຫຼານຫຼາຍ. ເຄີຍ ແຕ່ວ່າບໍ່ໄດ້ອຸ້ມຕອນອາຍຸສ່ຳນີ້. ໂອ້ ອຸ້ມບັດຕອນ ຕອນແລ່ນ ກຳລັງ ແມ່ນ ຕອນກຳລັງດື້ ກຳລັງຄານ ກຳລັງຊົນບໍ່ ອຸ້ມສ່ຳນັ້ນ. ແຕ່ສ່ຳນີ້ ສ່ຳນີ້ນີ້ ຕັ້ງແບບວ່າ ຕົວຢ່າງວ່າລູກຂອງເອື້ອຍ ເອື້ອຍກໍບໍ່ໃຫ້ອຸ້ມດອກ. ແບບວ່າເຮົາແບບ ຢ້ານ ໄປໂສດແນວນີ້ນະ. ໂອ້ ເຮົາໂສດແນວນີ້ເພິ່ນບໍ່ໃຫ້ດອກ. ເປັນຫຍັງ? ກໍບໍ່ຮູ້ຄືກັນ ຄະລຳ ມີການຄະລຳຢູ່ຫັ້ນແຫຼະ. ເຮັດ ແມ່ນແລ້ວເນາະ ແມ່ນ ແຕ່ລະຊົນເຜົ່າມັນກໍຕ່າງກັນ. ແຕ່ວ່າທາງເຮົານີ້ສຳບາຍ ແຕ່ວ່າໃຫ້ຕອນຄັນມາແລ້ວກໍຕ້ອງໄດ້ອຸ້ມຫັ້ນນະ. ແມ່ນ ອຸ້ມແລ້ວດີແລ້ວເອີ້ນຂວັນເພິ່ນເດ້. ແມ່ນ ເພາະວ່າເຮົາຮັບເອົາຫຍັງ ບໍ່ຍາກດອກ. ໃຫ້ແມ ໃຫ້ ໃຫ້ ໃຫ້ຢ້ານເດ້ ຢ້ານຊະບໍ່? ໂອ້ ເດັກນ້ອຍ ເດັກນ້ອຍໃຫ້ຊິຢ້ານໄດ້ຫຍັງ? ໂອ້ຍ ອ້າຍອຸ້ມແຕ່ກີ້ເດ້ ນັ້ນ ເອື້ອຍເພິ່ນເດ້ ດວງຕາ ອ້າຍອາບແຮງ ອາບນ້ຳຫິວນີ້ ມື້ດຽວນີ້ ນີ້ບໍ່ຫານນີ້ ຄັນປະໝົດມື້ ໝົດມື້ບໍ່ໄດ້ອາບນ້ຳ ເຈົ້າບໍ່? ເອື້ອຍເຈົ້າບໍ່ກ້າອາບ ມີແຕ່ອ້າຍແຫຼະຊິອາບນີ້. ສົມມຸດມາແຕ່ວຽກພຸ້ນໄປຖ່າຍຄລິບ ພຸ້ນແລ້ວຕອນແລງຊິໄດ້ອາບ. ນີ້ບໍ່ໄດ້ອາບເດ້ຕອນເຊົ້າ. ອັນນີ້ບໍ່ທັນໄດ້ອາບບໍ່? ຍັງນະ ເພາະວ່າອ້າຍແປງລົດເດ້. ແປງລົດນະ. ອາບເອງເລີຍບໍ່? ອ້າຍອາບເອງເລີຍອ້າຍ. ເພິ່ນບໍ່ຫາເອື້ອຍຈ້ະ ເພິ່ນຢ້ານຫຍັງ. ເພາະວ່າເວລາເຮົາອາບແລ້ວ ເຮົາຊິຈັບຄຣີມນີ້ເດ້ ຄຣີມທາໃຊ່ບໍ່? ມັນມື່ນເດ້. ຄືອ້າຍ ພໍເຮົາເປັນເດ້ ເຮົາບໍ່ຢ້ານ. 2-3 ເດືອນ. ນີ້ຍັງຄະແນນໄດ້ 3 ໂລໃຊ່ບໍ່? ດວງຕາເທົ່າໃດ? 2 ໂລ 4. 2 ໂລ 4. ແຮງນີ້ໜ້ອຍ ສ່ຳ ໄດ້ເອົາສ່ຳນີ້. ດວງຕາແຮງຍາກອາບ ແຕ່ກະ ອັນໜຶ່ງກໍບໍ່ໄດ້ບາງ ຈັບບໍ່ເປັນເລີຍ ອາບນ້ຳ. ຄັນອ້າຍບໍ່ໄດ້ໄປກໍຊິໄດ້ອາບ ຄັນອ້າຍໄປພຸ້ນແຫຼະ ຕອນແລງເພິ່ນຊິໄດ້ອາບ. ແຕ່ວ່າອ້າຍຊິອາບກໍແນວໄປກໍປະມານ 11 ໂມງເນາະ ດຽວນີ້ເນາະ. ໂດຍ ຊິໄດ້ອາບຕອນ 11 ໂມງ ອາບເພິ່ນ ອາບແລ້ວຈັ່ງໄດ້ໄປວຽກ. ມາຕູນກໍແອບແລ້ວບັດ ອາບນ້ຳໃຫ້ລູກແລ້ວບັດ ແອບ ເພາະວ່າຊັກເຄື່ອງຊັກຂອງອ້າຍເດ້ ແຕ່ເມື່ອຍເດ້ ເມື່ອຍ ພີ່ນ້ອງເອີຍເນາະ. ແຕ່ວ່າເຮົາເມື່ອຍ ເມື່ອຍຍັງບໍ່ທໍ່ເມຍດອກ ເມື່ອຍ ເຫັນບໍ່? ອ້າຍເຮົາເມື່ອຍ ເມື່ອຍຕອນນີ້ຊື່ໆ ເຫັນບໍ່? ຈັກໜ້ອຍນີ້ ສອງຄືນນີ້ກະແນວນົມນຳເພິ່ນເດ້ ແມ່ນບໍ່? ເມື່ອຍຫຼາຍເດ້. ເຮົາຄິດວ່າສາມມື້ນີ້ຍັງບໍ່ເມື່ອຍປານໃດ ເຫັນບໍ່? ຄັນວ່າເພິ່ນນີ້ເມື່ອຍຈົນພຸ້ນແຫຼະ 3-4 ເດືອນ 5-6 ເດືອນ ຈົນໃຫຍ່ພຸ້ນນະ ເກີດວ່າຍ່າງໄດ້ໄປເປັນ ຜູ້ຍິງຈຶ່ງວ່າບໍ່ເມື່ອຍບາດ. ຮຽນຮູ້ກັນແລ້ວເວີຍ ຄ່ອຍເປັນຄ່ອຍໄປ ບໍ່ມີໃຜດອກ ຊິດູມາເປັນເລີຍແມ່ນບໍ່? ແລກໆແຕ່ກີ້ນີ້ຍັງຄືວ່ານອນໃສ່ອັນນັ້ນເດ້ ທາງບ້ານບ່າວຕູນເຄີຍເຫັນບໍ່? ນອນໃສ່ກະດົງຫັ້ນນະ. ເຄີຍ ເຄີຍ. ເດັກນ້ອຍຊິນອນກະດົງເດ້. ແມ່ນ ເດັກນ້ອຍນອນໃສ່ກະດົງ. ບ້ານນ້ອງບອງຄືກັນບໍ່? ກະດົງ ຈັກບໍ່ກະດົງ? ມັນມີກະດົງເດ້ ກະດົງຕົວໃຫຍ່ໆສ່ຳນີ້ ແລ້ວກະຢ່າງໄວ້ ຊິຫ້ອຍເທິງ ນອນໃສ່ຫັ້ນແຫຼະ ຫ້ອຍໄວ້ ຫ້ອຍໄວ້ ແລ້ວກໍແກວ່ງໄປແກວ່ງມາຢ່າງນັ້ນແຫຼະ. ແຕ່ດຽວນີ້ມັນທັນສະໄໝເນາະ. ໂດຍ. ຄັນມີນີ້ເຫັນບໍ່ ມຸງກັນແນວນີ້ ແຕ່ກີ້ ຄັນເດັກນ້ອຍຍັງບໍ່ທັນໄດ້ຫຼັບ ເຮົາຫຼັບເອງແລ້ວບັດນີ້ ແຕ່ວ່າແຕ່ກີ້ ອ້າຍເອົານ້ອງເດ້. ໂດຍ. ອ້າຍເອົານ້ອງນີ້ ຜູ້ນີ້ແຫຼະ ຜູ້ຍິງຜູ້ໜຶ່ງນີ້. ໂດຍ. ເວລານອນນີ້ ແນວແມ່ໃຫ້ອ້າຍເບິ່ງນີ້ ມັດໃສ່ນີ້ແຫຼະ ໃສ່ນີ້ເດ້ ຄືກັນ ມັດຄືກັນ. ບໍ່ໄຫວເດ້ ເບິ່ງເດັກນ້ອຍແມ່ນບໍ່? ມັດແຂ້ງນັ້ນແຫຼະ ເຮົາຫຼັບເດັກນ້ອຍເລາະເລີຍ. ໂອ້ຍ ຕົກຖຽງນະ ແມ່ໄລ່ຕີເຮົາເດ້ ພີ່ນ້ອງເອີຍ. ເປັນຈັ່ງໃດ ຄວາມຮູ້ສຶກ? ອົບອຸ່ນ. ຄັກບໍ່? ຕັ້ງໃຈເດ້ ຕັ້ງໃຈຢາກມາອຸ້ມນັ້ນແຫຼະ ມາຕັ້ງໃຈຢາກມາອຸ້ມ. ດີແລ້ວ ແອບເອົາ ບໍ່ຕິໃຜດອກພີ່ນ້ອງເອີຍເນາະ. ຄືບ່າວນົງແລກໆ ຕອນຄົບກັບເພິ່ນກະ ແລກໆຍັງບໍ່ທັນຢາກໄດ້ເດ້ລູກ ແບບເພາະເຮົາບໍ່ມີຄວາມພ້ອມເດ້ ເພາະມັນຫຼາຍຢ່າງເດ້. ຄືອ້າຍມາເອົາເອື້ອຍເຈົ້ານີ້ບໍ່ໄດ້ແຕ່ງນີ້ ເຈົ້າບໍ່ ອ້າຍຊິເຈັບຫົວບັດນີ້ ເຈົ້າບໍ່ ແບບຊິເອົາລູກມາອີກບັດນີ້ ຮັບພາລະເດ້ບັດ ຈັກຊິຫາເງິນມາແນວໃດເດ້ ເຮົາບໍ່ມີອາຊີບ ມາຢູ່ນຳພໍ່ແມ່ກະດິນພໍ່ແມ່ແມ່ນບໍ່? ດິນພໍ່ເຖົ້າແມ່ເຖົ້າ ບັດເຮົາມາຫາຢູ່ນຳເພິ່ນກໍບໍ່ແມ່ນອ້າຍຊິໄດ້ແຕ່ງ ບໍ່ໄດ້ມີຫຍັງເດ້ ອ້າຍກໍອາຍແຫຼະ ເຈົ້າບໍ່ ກໍເລີຍບໍ່ທັນຢາກໄດ້ຕອນນັ້ນ ແຕ່ວ່າເອົາມາແລ້ວ ໂອ້ ດີໃຈບັດນີ້ ໂອ້ມເລາະເລີຍແຫຼະ ແນວນີ້ແຫຼະ ໂອ້ມເລາະເລີຍເດ້. ນອນກາງຄືນກະລະເມີເລີຍແຫຼະ ຖ້າເຮົາລະວັງນີ້. ດີໃຈພີ່ນ້ອງເອີຍເນາະ. FC ວ່າຄືບໍ່ເອົາລູກຊາຍ ບໍ່ແມ່ນເຮົາເປັນປັ້ນເນາະ ປັ້ນແຕ່ງ ປັ້ນຄືປັ້ນດິນນີ້ເດ້ ແມ່ນບໍ່ ບໍ່ຕຸນ? ມັນແລ້ວແຕ່ວາສະໜາຕອນນັ້ນ ແມ່ນບໍ່? ແຕ່ວ່າບ່າວນົງ ແລກໆບ່າວນົງກໍບໍ່ຢາກໄດ້ແຕ່ຜູ້ຍິງແຫຼະພີ່ນ້ອງ ບໍ່ຢາກໄດ້ຜູ້ຊາຍ ເພາະອ້າຍບໍ່ມັກຜູ້ຊາຍ ເຈົ້າບໍ່? ຢູ່ນຳກັນເດັກນ້ອຍນີ້ນ້ອຍສ່ຳນີ້ບໍ່ໄດ້ເດ້ ເຫັນບໍ່ ຫຼານຫຍັງ ຄັນຜູ້ຊາຍແຫຼະບໍ່ມັກນະ ແບບຈະເປັນຈັ່ງໃດ ເວົ້າຟັງຄວາມເດ້ ແຕ່ຜູ້ຍິງນີ້ ໂອ້ ເວົ້າບາດໜຶ່ງ ມັນມີມາລະຍາດເກີນ ເວົ້າງ່າຍພີ່ນ້ອງເອີຍ. ແຕ່ວ່າຖ້າວ່າໄດ້ຜູ້ຊາຍມາກໍເຮົາກໍລ້ຽງຄືເກົ່າຫັ້ນແຫຼະ ເຮົາບໍ່ໄດ້ຕິດອກໃນລູກເຕົ້າ ແມ່ນບໍ່? ເກີດມາແລ້ວກໍໄດ້ ໃຫ້ໄດ້ລ້ຽງ. ມີແຕ່ນັ້ນແຫຼະ ມີແຕ່ວັນທິດເດີ. ບາງທີອ້າຍບໍ່ໄດ້ເຂົ້າໄປຫາ ເຫັນບໍ່? ວັນທິດກໍໂທໃສ່ ໂທໃສ່ນ້ອງກໍໄດ້ ແຕ່ວ່ານ້ອງກໍເລີຍຍັງກໍຊິບໍ່ໄດ້ບອກດອກພີ່ນ້ອງເອີຍເນາະ ຊິບອກມີແຕ່ບ່າວໂຕນນ້ອງບອງນີ້ແຫຼະ ເພາະວ່າເພິ່ນໄປນຳກັນເດ້. ນ້ອງກໍເລີຍກໍຈັກຊິໃຜຊິໄປເອົາເພິ່ນ ແລ້ວກໍມັນຍາກແດ່ ເຮົາກໍບໍ່ໄດ້ນັ້ນເນາະ. ອ້າຍບໍ່ໄດ້ເຮັດໃຫຍ່ເດ້ ເຮັດແຕ່ພີ່ນ້ອງຊື່ໆ ແລ້ວກໍບໍ່ໄດ້ຂາຍຫຍັງນະ ຈັກບໍ່? ເພາະວ່າ ກິນເຂົ້າປຸ້ນ ເຂົ້າປຸ້ນ ເຂົ້າປຸ້ນໜ້ອຍໜຶ່ງ ແລ້ວກໍຊື້ຊີ້ນໝູນັ້ນແຫຼະ ມາເຮັດເລັກນ້ອຍນັ້ນແຫຼະ. ຖ້າເຈົ້າມາກໍມາໄວ ກໍມາເຮັດມາກິນ ເພາະວ່າມື້ນັ້ນບ່າວນຸ່ງກໍບໍ່ໄດ້ໄປພີ່ນ້ອງເອີຍເນາະ ເຮືອນບ່າວຕູນ ໄປໄດ້ 2-3 ໂມງຕອນແລງ. ຢູ່ໃສ? ໄປ 2 ໂມງ 3 ໂມງຕອນແລງ ໄປຕີເຂົ້າເດ້ອ້າຍ. ປັ່ນເຂົ້າອ້າຍເອງນີ້ແຫຼະ ຄັນບໍ່ໃຫ້ໄປ. ບ່າວໂກກໍໄປຊ່ອຍ ບ່າວໂກກໍ ເຂົາວ່າຄືບໍ່ໄປເຮືອນ ບ່າວໂກບໍ່ໄດ້ໄປ. ຄືບໍ່ໄປເຮືອນບ່າວຕູນ ບໍ່ ເພິ່ນວ່າ ຢາກມາຊ່ອຍເຈົ້າອີກ. ອ້າວ ແລ້ວແຕ່ເດ້ເຂົາ. ບໍ່ຕີເຂົ້າມື້ນັ້ນຫັ້ນ ພໍດີກໍບໍ່ໄດ້ຕີແນວປັ່ນເຂົ້າກໍເມື່ອພໍດີເກີດ ພໍດີຕອນແລງກໍເກີດຫັ້ນເດ້. ຄັນບໍ່ປັ່ນມື້ນັ້ນຫັ້ນນະ ກໍ ໂອ້ຍ ຖືວ່າແບບບັງເອີນຫັ້ນນະ. ເອື້ອຍຈະປຸກເດ້ຕອນ 10 ໂມງ ເພິ່ນເຈັບເດ້. ອ້າຍເມື່ອຍມາແຕ່ຕີເຂົ້າ 10 ໂມງ ປຸກອັນໃດກໍບໍ່ຮູ້ເມື່ອ ເພິ່ນວ່າ. ພໍດີ 12 ໂມງກໍບໍ່ຮູ້ເມື່ອເນາະ ພໍດີຮູ້ເມື່ອຕອນ 2 ໂມງ ເພິ່ນດຶງຕີນຈຶ່ງຮູ້ເມື່ອເດ້. ມັນບໍ່ຮູ້ເມື່ອ. ເຈັບແຮງເດ້. ບໍ່ຕື່ນອີກ ເກີດເລີຍ ຂ້ອຍຍັງຢູ່ເຮືອນ ເພິ່ນ ຂ້ອຍເຈັບແຮງເດ້. ອ້າຍລຸກມາ ເອົ້າ ຕື່ນ ຈັ່ງໃດ ເຈັບ ເພິ່ນ ຫ້ວຍ ເອົາແລ້ວ ບັດນີ້ແລ່ນໂລດ ຕຶງຕັງ ຕຶງຕັງເລີຍ ໄປເອົາລົດອາຍາງມາ ໄປຮອດໂຮງໝໍປະມານ 30 ນາທີຊື່ ກໍເກີດ ເກືອບ ມັນແຈ້ງເລີຍ ມັນບໍ່ໄວ ເຈັບແຮງ. ຢູ່ແຈ້ງ ບໍ່ໄດ້ເກີດຢູ່ເຮືອນນັ້ນແຫຼະ. ແຮ່ງເອີ້ນວ່າແມ່ເກົ່າຊິອອກເກີດໄວເດ້ ເຫັນບໍ່? ບໍ່ຄືແມ່ໃໝ່ນີ້ ແມ່ໃໝ່ຊິຍາກແດ່ພີ່ນ້ອງ. ແຕ່ກໍມັນແລ້ວແຕ່ເນາະ ແລ້ວແຕ່ຄົນຍາກຄົນງ່າຍຊື່ພີ່ນ້ອງ. ແຕ່ບ່າວນົງ ລູກຜູ້ນີ້ນີ້ໄວ 30 ນາທີ ສະບາຍແທ້ນະ. ເຂົ້າຫ້ອງປຶບ ກໍຄາວໜຶ່ງເຮົາ ອ້າຍນັ່ງ ແລ້ວກໍສຽງເພິ່ນຮ້ອງງ່າຍໆ ຖືວ່າເກີດງ່າຍເພິ່ນ. ແລ້ວກໍເພາະວ່າແພດເພິ່ນກໍເຮັດຮຽບຮ້ອຍແລ້ວ ຈຶ່ງເຂົ້າໄປຫາເພິ່ນຕອນນັ້ນ. ແຕ່ວ່າສະອາດ ໂຕສະອາດ ແຕ່ເຮົາກໍເລືອກກິນຫັ້ນແຫຼະ ໃຫ້ກິນເວລາເຮົາໄດ້ ເຮົາກໍເລືອກກິນ ແຕ່ວ່າຫາກິນແນວບຳລຸງອີ່ຫຍັງນະ ບໍ່ໃຫ້ກິນໄຂ່ເນາະ ເປັນປະເພດພວກໄຂ່ຫຍັງບໍ່ກິນ ເປັນຊີ້ນແບບຊີ້ນງົວຫຍັງນີ້ ນ້ຳມັນຫຍັງເຮົາບໍ່ໃຫ້ກິນ. ຄັນກິນໜ້ອຍໆ ເພິ່ນເກີດມາແລ້ວຊິບໍ່ສະອາດເດ້ ເພາະມີໄຂ່ເຕັມ ຄືຫຼານເຈົ້າກິນ ເພິ່ນວ່າບໍ່ມີແນວບຳລຸງເດ້ ໄຂ່ເຕັມໂຕ ຫຼານໂຕຜູ້ກົກນະ. ເພາະວ່າອ້າຍແຫຼະ ອາບນ້ຳໃຫ້ເພິ່ນ ໂອ້ ຍາກເດ້ ເພາະມີໄຂ່ຫັ້ນຍາກ ນ້ຳຕ້ອງຮ້ອນນະບາດ ໂຕເວລາອາບນ້ຳຈົນແດງ ຄັນບໍ່ກ້ານີ້ຢ້ານເດ້ ເຫັນບໍ່? ແບບຢ້ານ ອັນນີ້ແຫຼະ ນີ້ຈັກໜ້ອຍອາບນີ້ ໂອ້ຍ ວາກໆເລີຍແຫຼະ. ແຕ່ວ່າເອື້ອຍເຈົ້າບໍ່ກ້າ ເພິ່ນອີ່ຕົນນີ້ ວ່າອ້າຍອາບນ້ຳອຸ່ນນີ້ ອາບເພິ່ນແລ້ວກະເຊີະສະບືພີ່ນ້ອງເອີຍ ເພາະວ່າສະບືນີ້ ຄັນເຮົາບໍ່ເຊີະຢ້ານເດ້ ມັນເປື່ອຍ. ກາງເວັນນີ້ງ່າຍ ຍິນບໍ່? ກຸມງ່າຍກາງເວັນ ກາງຄືນເພິ່ນໄດ້ໃສ່ແພມເພີດບໍ່? ໃສ່ເພິ່ນບໍ່? ເພິ່ນຍ່ຽວໃສ່ໝູເລີຍ ຍ່ຽວໃສ່ເພິ່ນເດ້. ບໍ່ປົດບໍ່? ໃສ່ໝວກບໍ່? ໜາວບໍ່ຢູ່ພຸ້ນກະ? ໜາວ. ຄືບໍ່ໜາວ ຄືກັນນັ້ນແຫຼະ ຢູ່ພຸ້ນກັບຢູ່ນີ້ຄືກັນ ຄືວ່າຕ່າງກັນເນາະ ຄືກັນ. ເຫັນເບົາໂກວ່າທາງເພິ່ນເທົ່າໃດ ຄືນນີ້ເທົ່າໃດ 9 ອົງສາບໍ່ພຸ້ນ 8 9 ນີ້ແຫຼະ ເພາະວ່າທາງນີ້ກະ 13 12 ອົງສາພີ່ນ້ອງ 12 ອົງສາຊື່ ທາງນີ້. ໂອ້ ກິນໝົດ ກິນອີ່ມແລ້ວ ອີ່ມແລ້ວ. ເລີຍ ກິນຫຼາຍແລ້ວ. ມານີ້ແລ້ວກໍຊິເມືອເລີຍບໍ່? ໂດຍ ກໍຊິເມືອເລີຍ. ເມືອກໍຊື້ຂອງຢູ່ຂອງກິນເວີຍ ເມືອຝາກແມ່ເຖົ້າແດ່ ຊື້ຊີ້ນຊື້ໄຂ່ນີ້ ຢ້ຽມຢາມເພິ່ນ. ເຫັນໄປຖ່າຍຄລິບນີ້ໄດ້ ຄືວ່າກິນແຕ່ສອງຄົນ ບໍ່ຊື້ໃຫ້ແມ່ເຖົ້າ. ເພິ່ນກິນແລ້ວເດ້. ກໍຊື້ໄວ້ແລ້ວ. ກໍຊື້ໄວ້ຢູ່ ບໍ່? ໂດຍ. ຊື້ໄວ້ຖ່າຍແລ້ວ ຖ່າຍຄລິບ ຈັ່ງ FC ວ່າ ອ້າວ ຄືບໍ່ຊື້ ບ່າວຕູນຄືບໍ່ຊື້ໃຫ້. ໄປຕະຫຼາດທ່າແຕງໄປຊື້ຝາກເພິ່ນ ເພາະວ່າ FC ເພິ່ນກໍຢາກເຫັນ ຖ້າເຮົາຊື້ແລ້ວບໍ່ເຫັນກໍ ເພິ່ນກໍວ່າເຮົາຫັ້ນນະ. ແຕ່ເຮົາກໍຊື້ຢູ່ເພິ່ນເນາະ ບ່າວຕູນກໍຊື້ຫັ້ນແຫຼະ ໄປຝາກໄປຕ້ອນ. ແຕ່ວ່າມັນ ນ້ອງບອງເກັບກາເຟບໍ່ທັນແລ້ວບໍ່? ມື້ອື່ນກໍຊິ ຊິເກັບ. ສະໜຸ່ມເກັບຊອຍ. ສະບາຍເນາະທາງນັ້ນເນາະ. ເທົ່າໃດຈ້າງເຂົາສະໜຸ່ມ? ລ້ານໜຶ່ງ. ໝົດເລີຍບໍ່? ໂດຍ. ແບບເໝົາໝົດເລີຍບໍ່? ລ້ານໜຶ່ງຫັ້ນໃດ? ໝົດມື້. ໂອ້ ແບບໝົດມື້ເລີຍບໍ່ ຫຼືວ່າເປັນງວດເລີຍ? ໝົດງວດເລີຍ. ມື້ດຽວ. ມື້ດຽວລ້ານໜຶ່ງບໍ່? ໂດຍ. ແລ້ວກໍພໍຈ້າງແດ່ເນາະ ເພາະວ່າກາເຟນ້ອງເພິ່ນຫຼາຍເດ້ພີ່ນ້ອງ ປະມານໄດ້ບໍ່ 20 ສອບ? ທັນຫົວ. ບໍ່ ອັນເກັບໂຕຊຸດກ່ອນ ຕອນມັນຈະຈ້າງຊຸດກ່ອນ. ຊຸດກ່ອນ. ບໍ່ໄດ້ຈ້າງບໍ່? ຈ້າງ. ໄດ້ເທົ່າໃດ? ໄດ້ 20. 80. 80 ສອບ. ຢອກ ຢອກ. ເຫັນແຕ່ບ່າວຝົນນະດອກ ກອງອະຍະຢູ່ພື້ນ. ແຕ່ບ່າວຝົນນັ້ນແຫຼະ ເຂດນັ້ນມັນໄປສູ້ ເສຍ. ເສຍຝົນ. ເສຍແລ້ວແຮງອິວເນາະ ອິວແລ້ວມາຕັ້ງ ມັນໄດ້ເທົ່າໃດເພິ່ນວ່າ ເຫັນບໍ່ເກັບຖ່າຍ ໂອ້ ຫຼາຍແທ້ວ່າ ປີນີ້ຊິບໍ່ໄດ້ເບິດໄປຕື້ ຕື້ກວ່າພຸ້ນແຫຼະ ຕື້ເປັນ 2 ລ້ານນະ ປະມານ 2 ລ້ານບາດນັ້ນແຫຼະ ປີໜຶ່ງ ແຕ່ວ່າມັນກະມ່ວນຢູ່ ແຕ່ວ່າໃຊ້ຈ່າຍຫຼາຍນີ້. ໂດຍ. ຜຸຍ ແລ້ວກະຈ້າງໝູ່ ແລ້ວກະອິວເນາະ. ແມ່ນ. ໂອ້ຍ ຫຼາຍຢ່າງນະ ເຮັດຫຼາຍກະໄດ້ບໍ່ຫຼາຍດອກ ດີກວ່າຄືເຮົານີ້ແຫຼະ ແບບທຳມະຊາດ ບໍ່ໄດ້ໃສ່ຜົກໃສ່ຜຸຍ. ນ້ອງບອງໃສ່ບໍ່? ປີໜຶ່ງໃສ່ເທື່ອໜຶ່ງ. ສ່ຳກັນກັບອ້າຍນັ້ນນະ ບໍ່ມີເງິນຊິໃສ່ຜຸຍໄດ້ແມ່ນບໍ່? ມັນແພງເດ້ຜຸຍ. ແຖວບ້ານນອກເຂົາຈະໃສ່ 3 ເດືອນໃສ່ເທື່ອໜຶ່ງ. ໂອ້ ຫຼືວ່າ 2 ເດືອນໃສ່ເທື່ອໜຶ່ງ ແຕ່ວ່ານ້ອງປີໜຶ່ງໃສ່ເທື່ອໜຶ່ງ. ຄົນເຂົາມີເງິນແມ່ນ ຄືອ້າຍສ່ຳກັນນະຈ້ະ ເອົາເທື່ອດຽວແຫຼະ ພຸ້ນ ຍາມເດືອນຫຍັງ ເອົາໃສ່ ເດືອນ 4 ເດືອນ 5 ເດືອນ 4 ເດືອນ 5 ຊິໃສ່ແລ້ວ ຕອນນັ້ນເດ້ ກະແລ້ວເລີຍພຸ້ນແຫຼະ ຈົນຮອດນີ້ແຫຼະ ຈະຮອດເດືອນ 4 ເດືອນ 5 ໃສ່ອີກແນວນັ້ນ ມັນກະບໍ່ງາມພີ່ນ້ອງເອີຍ. ບໍ່ມີຄົນແດ່ ແບບບໍ່ມີຄົນເຮັດ. ບໍ່ມີຫັ້ນແຫຼະ ນີ້ກະຈ້າງເຂົາເດ້ ອ້າຍຈ້າງນ້ອງໄປເຜົາ ວ່າຊິຈ້າງໄອ້ແດງ ໄອ້ແດງພຸ້ນໄປເຮັດເຮືອນນ້ອງຫານ ແລ້ວແລ້ວບໍ່ນ້ອງຫານ? ເຫັນແລ້ວແຫຼະ ເຫັນບ່າວເຈັບຈ່າຍເງິນຮຽບຮ້ອຍ. ແລ້ວກໍໄດ້ດີໃຈນ້ອງ ນ້ອງເພິ່ນ ແຕ່ວ່າບໍ່ໄດ້ແວະໄປພີ່ນ້ອງເອີຍ ບ່າວນົງກໍພຸ້ນແຫຼະ ບ່າວຕຽງມາພຸ້ນແຫຼະ ຊິໄດ້ໄປຢ້ຽມຢາມໝົດ ຄືວ່າແຫຼະ ເຫັນວ່າຊິໄປກັບບ່າວຕູນມື້ນັ້ນ ແຕ່ວ່າພໍດີ ບໍ່ໄດ້ໄປ. ພໍດີນ້ອງເອວາເກີດກໍແລ້ວບັດນີ້ ບໍ່ໄດ້ໄປພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ເມື່ອຍບໍ່? ທາງບ່າວຕູນ ເມື່ອຍບໍ່? ບໍ່ເມື່ອຍຕິ? ບໍ່ເມື່ອຍ ເມື່ອຍ ອ້າຍໝົດມື້ເດ້ ແຮງ ຄັນວ່າມັນ ແຕ່ເອື້ອຍເຈົ້າຫາແມ່ຊື່ ຄັນວ່າບໍ່ມີວຽກນີ້ ອ້າຍຊິໝົດມື້ແບບມ່ວນນະ ມັກເດ້ ມັກຈັກໜ້ອຍ ພີ່ນ້ອງ ມ່ວນ. ບໍ່ຍາກດອກ ຟ້າວເຮັດເຮືອນເຮັດຊານໃຫ້ມັນແລ້ວເນາະ. ແລ້ວດອກປີນີ້ ແລ້ວເຮັດເຮືອນຊານເກັບ ພີ່ນ້ອງເອີຍເນາະ ມີແຕ່ພຸ້ນແຫຼະ FC ກໍບໍ່ສະໜັບສະໜູນຫຼາຍ ກໍໄປເບິ່ງໂຄສະນາບ່າວຕູນໄປເນາະ ເບິ່ງຫຼາຍໆໂລດ ໃຫ້ນ້ອງເພິ່ນໄດ້ ພໍໄດ້ເຮັດເຮືອນນີ້ແຫຼະ ເຮັດເຮືອນແລ້ວພຸ້ນແຫຼະ ຈຶ່ງໄດ້ວ່າ FC ຈຶ່ງໄດ້ສົມຫວັງ ຄັນເຮືອນບໍ່ແລ້ວນະ ສົມຫວັງບໍ່ໄດ້ເດ້ເນາະ. ແມ່ນ 4-5 ປີແລ້ວ ວ່າຊິໄປຢູ່ໃສຄັນບໍ່ ແມ່ນບໍ່? ເອົາມາ ເພາະເຮືອນບ່າວຕູນເຕັມເລີຍໄດ໋ພີ່ນ້ອງ. ໂດຍ. ແຕ່ເບິ່ງແຕ່ຂີ້ໄຜ່ຕິ ສາມຂີ້ໄຜ່ ພາເອົານ້ອງບອງໄປຢູ່ອີກ ຜິດສີ່ແມ່ນບໍ່? ແມ່ນ. ສີ່ຂີ້ໄຜ່ຊິໄປຢູ່ບ່ອນໃດ? ໂອ້ ຫຼາຍເດ້ ເດັກນ້ອຍນີ້ບໍ່ໃຫ້ເວົ້າ ເດັກນ້ອຍກໍຫຼາຍ. ຄວາມຫຼາຍແຊວແຊວ ສາມຄອບຄົວເນາະ ຄົວ ລູກອີກຜູ້ລະສອງ ຜູ້ລະ ສອງ ສາມກໍມີ ເພາະວ່າເຂົາບໍ່ມີດິນ ບໍ່ມີຢູ່ດິນ ແຕ່ວ່າບໍ່ມີເງິນຊິເຮັດເຮືອນເດ້ ກໍຢູ່ນຳກັນນັ້ນແຫຼະ. ນີ້ຄືບ່າວຕູນນີ້ ເພາະວ່າເພິ່ນກະເຮັດຄລິບແບບນີ້ ກະມີຜູ້ໃຫຍ່ເພິ່ນຊ່ອຍນຳແດ່ ກະພໍໄດ້ໄປເຮັດກ່ອນຫັ້ນນະ ພີ່ນ້ອງເອີຍ. ບໍ່ ຊື້ໄດ້ດິນຕົນເອງ ເອົາເອງ ດີແຕ່ວ່າດິນເອງຫັ້ນນະ ພໍໄດ້ເອົາດິນເຂົ້າເລີຍ. ແທກໃຫ້ແຕ່ທຳອິດຫັ້ນບໍ່? ໂດຍ ແທກແຕ່ກີ້ພຸ້ນເພິ່ນວ່າ ແທກແຕ່ວ່າ ມາຢູ່ໃໝ່ ແຕ່ມາຢູ່ໃໝ່ ແມ່ນ ຕັ້ງແຕ່ມາຢູ່ໃໝ່ ເຂົາບໍ່ເອົາຢູ່ຫັ້ນເພິ່ນວ່າ ເພາະມັນເປັນພິພາກສາບ້ານໜອງບອງເດ້ ແຕ່ກີ້ ໃຫ້ແລ້ວ ຢ້ານບໍ່? ຍ່ຽວແລ້ວ ຍ່ຽວບໍ່? ຍ່ຽວແລ້ວ ຊິມັນຍ່ຽວ ຄັນບໍ່ຍ່ຽວກະ ຍ່ຽວແລ້ວ ເດັກນ້ອຍຄັນບໍ່ຍ່ຽວກັບຂີ້ກະບໍ່ໄຫ້ ບໍ່ໄຫ້ ຍ່ຽວກັບຂີ້ນີ້ແຫຼະ. ແຕ່ອ້າຍນີ້ມັນບໍ່ໄຫ້ ແຕ່ອ້າຍຢອກໃຫ້ໄຫ້ເຈົ້າບໍ່? ແບບຫອມຢູ່ຫັ້ນແຫຼະ ແບບຫຶນນະເດັກນ້ອຍ ເຫັນນະ ໂອ້ ຫຼິ້ນເກມເດ້ພີ່ນ້ອງ ແຊບໆ ຫຼິ້ນເກມມາຈັງ ນີ້ຈັ່ງຊັ້ນແຫຼະເດີ ມີແຕ່ບອກນ້ອງມື້ນີ້ເລີຍແຫຼະ ຖ້າວ່າມາກໍມາກັບບ່າວຕູນ ຍິນບໍ່? ຖ້າວ່າງເດີ ຖ້າບໍ່ວ່າງກໍບໍ່ເປັນສັງ ເອົາໄປເກັບກາຟົງກາເຟເນາະ. ໂດຍ ຖ້າວ່າງກໍມາກັບບ່າວຕູນເພິ່ນ ມາຜູກແຂນຫຼານ ພີ່ນ້ອງເອີຍ ຫຼານວັນທິດນີ້ແຫຼະຜູກ ແລ້ວບ່າວຕຽງເພິ່ນຊິມາຕາມຫຼັງດອກ ເພິ່ນກະຄາວຽກແດ່ຢູ່ພຸ້ນ ເຮັດເຮືອນເດ້ ເຫັນເຮືອນແມ່ເຖົ້ານັ້ນເນາະ ແລ້ວກະເພິ່ນບໍ່ສະບາຍນຳແດ່ ກະເພາະນີ້ແຫຼະ ມານີ້ກໍກິນຍາກແດ່ນະບາດນີ້ ເຮົາມາລາວໃຕ້ບໍ່ມີຫຍັງກິນ ກິນແຕ່ແກງໜໍ່ໄມ້ ບອກເພິ່ນຖືມາແຕ່ບ້ານເລີຍ ກິນແຕ່ແກງໜໍ່ໄມ້ພີ່ນ້ອງ ກໍເລີຍວ່າມັນເຈັບກະເພາະລາວ ມີແຕ່ອ້າຍຊິຜູກແຂນກ່ອນແຫຼະ ມານຳຫຼັງພຸ້ນແຫຼະເພິ່ນ ຊິໂທຫາບ່າວໂກມື້ອື່ນ ບ່າວໂກ ແລ້ວກະ ແຕ່ພວກນ້ອງກະເດີຍ ນ້ອງສາລີຫຍັງນີ້ບໍ່ໄດ້ວ່າດອກ ບໍ່ໄດ້ບອກ ເພາະມັນບໍ່ໄດ້ນັ້ນ ພີ່ນ້ອງເອີຍ ມັນບໍ່ໄດ້ໃຫຍ່ນະ. ໂດຍ ມາອີ່ຕົ້ນເພິ່ນ ເອົາແຕ່ທີມງານກໍພໍລະ. ຄືມາບ່າວຕູນມັນກໍງ່າຍເດ້ ເຮົາມັນເຄີຍລຶ້ງກັນບັດນີ້ ກິນຫຍັງກໍກິນຫັ້ນນະ. ໂດຍ ງ່າຍໆ ບັດເອົາມານ້ອງເພິ່ນລະສີ່ຫ້າຄົນມາບັດນີ້ ບໍ່ມີແນວກິນເນາະ ຊິວ່າແນວໃດບັດນີ້ ໃຫ້ນ້ອງໆເພິ່ນເດ້ພີ່ນ້ອງ. ເລີຍວ່າມັນຍາກໆແດ່ ກໍແນວນັ້ນແຫຼະ ມີແຕ່ບັດມາ ມາຫຼິ້ນມາແວ່ເດີ ເຫັນເຮືອນຊານ. ໂດຍ ມາກໍຫຼຸດໄປຕະຫຼາດທ່າແຕງນີ້ ຫິວເຂົ້າເນາະ ກໍມາ ເປັນກັນເອງກັບເອື້ອຍ ຍັງບໍ່ຍາກ ຍິນບໍ່? ເພິ່ນບໍ່ໄດ້ຍາກເດ້ ຄືບ່າວຕູນເລີຍ ໂຫ ບໍ່ໄດ້ຍາກ ຄັນເຮົາຢາກຫຍັງ ຄັນເຮົາມີ ເຮົາກໍຖາມ ກິນ ມີຫຍັງກິນ ກິນໂລດ ເຈົ້າບໍ່? ບໍ່ໄດ້ຍາກ ມັນບໍ່ຄືແຖວອື່ນເຮົາກໍບໍ່ຮູ້ພີ່ນ້ອງເນາະ ແຕ່ວ່າສຳລັບບ່າວນົງຫັ້ນ ແບບເປັນກັນເອງເລີຍ ອ້າຍນ້ອງ ຄືວ່ານ້ອງນຸ່ງ ແບບຮັກແພງສ່ຳອ້າຍສ່ຳນ້ອງສ່ຳນຸ່ງໝົດຫັ້ນນະ ແບບໄດ້ໄປຫາໄປສູ່ ຄືພວກສາລີສັ່ງມາກະ ເຂົາຊິອາຍເອງ ເຂົາບໍ່ມາ ບອກຢູ່ແຕ່ບໍ່ມາ ຈັກບໍ່? ຖ້າວ່າມາກໍງ່າຍໆ ຄືບ່າວຕູນນີ້ກໍບໍ່ສູ່ໄດ້ມາ ໄປທ່າແຕງກໍແວບເມືອເລີຍ ບໍ່ສູ່ເຂົ້າເລີຍ ບໍ່ຄືແຕ່ກີ້ ແຕ່ກີ້ນີ້ແວະມາເລື້ອຍໆ ພີ່ນ້ອງເອີຍ ມາກິນເຂົ້າກິນນ້ຳຢູ່ນີ້ ບອກນ້ອງເພິ່ນຢູ່ມາ ເພາະວ່າສາມຊິເມືອພຸ້ນກໍໄກເຕີບເດ້. ໂດຍ ໂອເຄ. ໂດຍ ພວກນ້ອງກໍຊິໄດ້ກັບກ່ອນ ມັນມືດແລ້ວນະ ມືດຄ່ຳ ຄ່ຳແລ້ວນີ້ ໂດຍ 4 ໂມງແລ້ວນີ້ 4 ໂມງ ອ້າຍກໍຊິໄປພຸ້ນໄດ໋ນີ້ ໄປແບກາເຟກ່ອນ ໄປແບກກາເຟຫວາ ຢູ່ ທາງບ້ານໂປ່ງຫັ້ນແຫຼະ. ຂີ່ລົດໄປພຸ້ນແຫຼະ ຈັກຊິແນວໃດບາດນີ້ ລຸຍເລີຍແຫຼະ ລົດກໍແປງບໍ່ແລ້ວ. ຂີ່ລົດຈັກໄປບໍ່? ລົດຈັກຫັ້ນແຫຼະ ລຸຍເລີຍ. ໄປ ໄປ ໃຈເດີ. ໂດຍ ໂດຍ ນີ້ແຫຼະ ຍັງກັບວັນນັ້ນເດີ ນ້ອງບອງກັບບ່າວຕູນມາວັນທິດ ມາຢ້ຽມມາຢາມພີ່ນ້ອງເອີຍເນາະ ຂອບໃຈນ້ອງບອງກັບບ່າວຕູນນັ້ນແຫຼະ ເພິ່ນຊິມາເນຍຕອນນັ້ນ ແຕ່ວ່າບ່າວຕູນມາຜູ້ດຽວ ເພິ່ນຄາວຽກເດ້ເພິ່ນ ມາຢ້ຽມມາຢາມ ໄປ ອ່ະ ພີ່ນ້ອງເອີຍ ບ່າວຕູນກັບ ພີ່ນ້ອງເອີຍເນາະ ມື້ໜຶ່ງເພິ່ນມາຢ້ຽມມາຢາມກັບນ້ອງບອງ ເພິ່ນກະອຸ້ມນ້ອງເອວາ ພີ່ນ້ອງເອີຍເນາະ ກໍເລີຍວ່າມີທັງຜູ້ໃຫຍ່ເພິ່ນຢູ່ການາດາ ພີ່ນ້ອງເອີຍເນາະ ເພິ່ນກະຝາກເງິນມາໃຫ້ທາງບ່າວນົງ ພີ່ນ້ອງເອີຍເນາະ ຊື້ເຮັດນີ້ແຫຼະນີ້ ເປັນຫຍັງ ຖົງຢາງຊີບເນາະ ບາງທີບ່າວຕຽງລົງມາກໍເລີຍຊິເອົາເຄື່ອງຖົງອີເຊນໄປແຈກນຳແດ່ ພີ່ນ້ອງເອີຍເນາະ. ແລ້ວກະ ນັ້ນ ແມ່ດາເພິ່ນຝາກເງິນ 500 ບາດ ບໍ່ທັນໄປເອົາຊ້ຳ ໃຫ້ລູກສາວຈ້ະ ຜູກແຂນ ກໍເລີຍມີທັງເພິ່ນຜູກແຂນ ພີ່ນ້ອງເອີຍເນາະ ທາງພໍ່ເພິ່ນຜູກແຂນໃຫ້ທາງນ້ອງເອວາ 500,000 ກີບ ພີ່ນ້ອງເອີຍເນາະ. ເພິ່ນວ່າ ກໍເລີຍຊິເອົາເງິນໃຫ້ທາງນ້ອງເອວາເພິ່ນເລີຍ ພີ່ນ້ອງ ຜູກຂໍ້ຕໍ່ແຂນພຸ້ນແຫຼະ. ກໍເລີຍມາແຈ້ງ FC ເລີຍ ພີ່ນ້ອງເອີຍເນາະ. ມື້ວັນທິດ ພີ່ນ້ອງເອີຍເນາະ ວັນທິດ ວັນທີ 23 ພີ່ນ້ອງເອີຍເນາະ ຊິຜູກຂໍ້ຕໍ່ແຂນທາງນ້ອງເອວາເພິ່ນເດີ ພີ່ນ້ອງເອີຍເນາະ. ຖ້າວ່າ FC ຢູ່ໃກ້ຢູ່ໄກ ຢາກມາຫຼິ້ນມາແວະມາຜູກຂໍ້ຕໍ່ແຂນທາງນ້ອງເອວາ ກະຍິນດີເດີ ພີ່ນ້ອງເດີ. ທາງເຮືອນບ່າວນົງນີ້ແຫຼະ ພີ່ນ້ອງເອີຍເນາະ ຢູ່ເມືອງທ່າແຕງ ແຂວງເຊກອງ ບ້ານຫ້ວຍຊາຍເດີ ພີ່ນ້ອງເອີຍ. ກໍເລີຍວ່າຊິມອບໃຫ້ທາງນ້ອງເອວາເພິ່ນເນາະ ມີທາງພໍ່ຮັກຢູ່ພຸ້ນແຫຼະ ການາດາ ພີ່ນ້ອງເອີຍເນາະ. ການາດາຢູ່ນັ້ນເດ້ເນາະ ຢູ່ອາເມລິກາເນາະ ແມ່ນ ການາດາ ພີ່ນ້ອງເອີຍເນາະ. ເພິ່ນໃຫ້ 500,000 ກີບ ໃຫ້ແມ່ເພິ່ນຂອບອົກຂອບໃຈ ໃຫ້ແມ່ ໃຫ້ບ່າວນົງເອງແຫຼະ ພີ່ນ້ອງເອີຍເນາະ ຂອບອົກຂອບໃຈ. ໄປເອົາເງິນໃຫ້ລູກ. ຂອບໃຈຫຼາຍເດີ ພໍ່ເພິ່ນບໍ່ໄດ້ບອກປະສົງອອກນາມ ມີແຕ່ວ່າຂອບອົກຂອບໃຈທາງພໍ່ເພິ່ນ ພໍ່ໃຫຍ່ໃຈດີນະ ວ່າພໍ່ໃຫຍ່ໃຈດີເພິ່ນ ພີ່ນ້ອງເອີຍເນາະ. ຂອບອົກຂອບໃຈເພິ່ນທີ່ເພິ່ນຜູກຂໍ້ຕໍ່ແຂນໃຫ້ນ້ອງເອວາ. ໂດຍ ຂອບອົກຂອບໃຈຫຼາຍເດີ ພໍ່ຜູ້ໃຫຍ່ໃຈດີທາງການາດາບໍ? ການາດາແຫຼະ ການາດາ ທີ່ມອບເງິນ 500,000 ກີບ ເພື່ອເປັນການຮັບຂວັນຫຼານເນາະ. ໂດຍ ຜູກຂໍ້ຕໍ່ແຂນ ຜູກຂໍ້ຕໍ່ແຂນວັນທີ 23 ນີ້ ຂອບອົກຂອບໃຈຫຼາຍ ລູກກໍບໍ່ມີຫຍັງຊິໃຫ້ ມີແຕ່ຄຳອວຍພອນໃຫ້ພໍ່ຢູ່ດີມີແຮງຫັ້ນແຫຼະ ຄວາມເຈັບຢ່າຊິໄດ້ ຄວາມໄຂ້ຢ່າຊິມີເດີພໍ່ ຂໍໃຫ້ພໍ່ຮັ່ງມີລ່ຳລວຍຍິ່ງຂຶ້ນໄປ ສຸຂະພາບເຂັ້ມແຂງເດີພໍ່ ປາດຖະໜາສິ່ງໃດໄດ້ຕາມຄວາມມຸ່ງມາດປາດຖະໜາທຸກຢ່າງ ສາທຸ ສາທຸ ຂອບໃຈຫຼາຍເນາະ. ໂອເຄ ພີ່ນ້ອງເອີຍເນາະ ຄລິບນີ້ບ່າວນົງກະຊິຈົບຄລິບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງເອີຍເນາະ ກະຍືດມັນຍາວແລ້ວ. ທາງນ້ອງທັງສອງເພິ່ນມາຢ້ຽມມາຢາມ ແລ້ວກະອຸ້ມນ້ອງເອວາເນາະ ທາງນ້ອງບອງເພິ່ນຈົນໂຕສັ່ນ ບໍ່ເພິ່ນບໍ່ເຄີຍອຸ້ມເນາະ ປົກກະຕິເພິ່ນແຫຼະເນາະ ພີ່ນ້ອງເອີຍ. ກໍຂອບອົກຂອບໃຈນ້ອງໆສອງຄົນເດີ ທີ່ມາຢ້ຽມມາຢາມທາງຫຼານເນາະ ແລ້ວກະໃຫ້ກຳລັງໃຈທາງຄອບຄົວບ່າວນົງເນາະ. ທີ່ສຳຄັນກັບບ່າວນົງກະຂອບອົກຂອບໃຈທາງຜູ້ໃຫຍ່ໃຈບຸນ ກໍຄືທາງຜູ້ໃຫຍ່ໃຈດີເພິ່ນ ທາງພໍ່ຢູ່ການາດາ ພີ່ນ້ອງເອີຍເນາະ ທີ່ໂອນເງິນ ເອີ້ນວ່າຜູກຂໍ້ຕໍ່ແຂນນ້ອງເອວາ ກໍຂໍໃຫ້ພໍ່ຈົ່ງຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າຊິມີ ຂໍໃຫ້ຮັ່ງໃຫ້ມີ ຂໍໃຫ້ລ່ຳໃຫ້ລວຍເດີພໍ່ເດີເນາະ. ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ແລ່ນມືມາໃຫ້ໄດ້ແກ້ວມະນີໂຊດ ໂທດຮ້າຍຢ່າໄດ້ມາບຽດມາບຽນ ຊິເຮັດຈັ່ງໃດກໍຢ່າໄດ້ມາໃກ້ເດີພໍ່ເດີ ພ້ອມຄອບພ້ອມຄົວ ຢູ່ດີມີແຮງໝົດ ພ້ອມຄອບພ້ອມຄົວ ສາທຸ ພໍ່ເນາະ. ເອົາ ຄລິບນີ້ບ່າວນົງກະຊິຈົບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງເນາະ ມີແຕ່ແຈ້ງຂ່າວແຈ້ງຄາວໃຫ້ FC ໄດ້ຮັບຊາບໃນຄລິບນີ້ພີ່ນ້ອງເນາະ. ຜູກຂໍ້ຕໍ່ແຂນທາງນ້ອງເອວາເພິ່ນ ມື້ວັນທີ 23 ເນື່ອງຖືກກັບມື້ວັນທິດ ພີ່ນ້ອງເອີຍເນາະ. ຂຶ້ນເທົ່າໃດ? 3 ຄ່ຳ 3 ຄ່ຳ ຂຶ້ນ 3 ຄ່ຳ ພີ່ນ້ອງເນາະ. ມື້ຂໍຕໍ່ແຂນທາງນ້ອງເອວາ ກະບໍ່ໄດ້ຈັດໃຫຍ່ຈັດໂຕພີ່ນ້ອງເນາະ ຈັດແບບມີແຕ່ພີ່ນ້ອງພີ່ນ້ອງເນາະ ຍາດຕິພີ່ນ້ອງມາຜູກຄໍຕໍ່ແຂນຊື່ໆເນາະ. ກະຜູ້ໃດວ່າງໆ FC ວ່າງໆເນາະ ໃກ້ໆ ມາຢ້ຽມມາຢາມຜູກຄໍຕໍ່ແຂນ ຍິນດີນຳບ່າວນົງໄດ້ເດີພີ່ນ້ອງເດີເນາະ ຍິນດີຕ້ອນຮັບພີ່ນ້ອງເນາະ. ເອົາ ຄລິບນີ້ບ່າວນົງຂໍຈົບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງເນາະ ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ. ໄປ ບາຍບາຍພີ່ນ້ອງເນາະ ເປັນຫວັດເປັນໄອເລີຍບາດນີ້.